ໂອ້ຍ ພີ່ນ້ອງເອີຍເນາະ ຕັດພາບມາທາງພີ້ ເພາະວ່າແປນເອີດເຕີດທາງຫ້ອງນ້ຳຂອງອ້າຍຜົມຫງອກເຮົາເນາະ. ໂອ້ ສະບາຍດີອ້າຍ. ສະບາຍດີ. ໂອ້ ໂຕ ມ້າງແຕ່ມື້ໃດນີ້? ມ້າງແຕ່ມື້ເຈົ້າບອກເອື້ອຍເຈົ້າຫັ້ນແຫຼະ. ມື້ວານນີ້ບໍ່? ມື້ຊືນນີ້ນະ ເຈົ້າບອກວ່າເອົາໃຫ້ມ້າງເດີ. ໂອ້ ພີ່ນ້ອງເອີຍເນາະ ນີ້ທາງອັນວ່າອ້າຍເພິ່ນມ້າງອອກຮຽບຮ້ອຍເນາະ. ອັນນີ້ກໍຊິໄດ້ເອົາອອກໄດ້ນີ້ເນາະອ້າຍເນາະ. ໃຫ້ຊ່າງເພິ່ນມາຊະກ່ອນກໍໄດ້. ໂຕນີ້ບໍ່ຍາກ ນີ້ກໍໄປເຮັດບ່ອນນີ້ລະ. ເຮັດແລ້ວກໍອັນນີ້ ອັນນີ້ກໍທໍ່ລົງຄືນາງງາມຫັ້ນ. ເຫັນບໍ່? ແລ້ວກໍປິ່ນໜ້ານີ້ ປິ່ນໄປທາງໃດ? ປິ່ນໄປພີ້ບໍ່? ທາງນີ້ກໍໄດ້ນະ ແບບນີ້. ໂອເຄ ໂອເຄ. ເຫັນບໍ່? ໂດຍໆ ເນາະ. ອັນນີ້ກໍທໍ່ລົງຢູ່ນີ້ ຍັງບໍ່ທັນຂີ່ຫຍັງຢູ່ນີ້ນະ. ຍັງບໍ່ທັນໄດ້ໃຊ້ງານບໍ່? ບໍ່ ໃຊ້ຫຍັງ ເຮັດໄວ້ຊື່ໆ. ໂອ້ຍ ພີ່ນ້ອງເອີຍເນາະ. ອໍ ລະບົວລະບັດ ແປງຖ້ານີ້ ພີ່ນ້ອງເອີຍເນາະ. ໂດຍ. ຄັກໆໆ ເອົ້າ ມີແຕ່ວ່ານີ້ແຫຼະເນາະ ຕັ້ງແລ້ວກໍປິ່ນໄປຊີ້. ໂດຍໆ. ເນາະ ອັນນີ້ກໍໝ່ອງເກັບນ້ຳເກັບຫຍັງເພິ່ນເນາະ. ໂດຍ. ດິນອັນນ່າອ້າຍເບິດເລີຍບໍ່ແຖວນີ້? ໂອ້ຍ. ລົງມານີ້ເນາະ. ໂທ້ ພີ່ນ້ອງເອີຍ ກະມີແຕ່ວ່າລໍຖ້າຊ່າງເພິ່ນກັບອັນວ່າອຸປະກອນແຮ່ຊາຍ ບ່າວຈັນຊິສັ່ງມາເພື່ອເຮືອນໂຕຜູ້ອື່ນນຳ. ໂດຍ. ເນາະ ເຫຼືອຈາກເຮັດຂອງເຈົ້າແລ້ວກະເອົາໄປເຮັດເຮືອນຜູ້ອື່ນ. ໂດຍ. ພີ່ນ້ອງເອີຍເນາະ. ຊິເຮັດຫຍັງຊະທາງໜ້າ? ຈະເວົ້າໃຫ້ຂຸດໜອງປາ. ຢາກໄດ້ໜອງປານຳບໍ່? ໂອ້ ໂອ້ ຂຸດໂລດຊັ້ນ ເບິ່ງໆໆ ໄປ ໄປເບິ່ງຢູ່. ມື້ໜຶ່ງເຮົາເຮັດແລ້ວນະ. ນີ້ພີ່ນ້ອງເອີຍ ທາງອ້າຍເພິ່ນ ລາວກໍຢາກໄດ້ໜອງປາຄືນ້ອງງາມຄືກັນວ່າຊັ້ນເນາະ. ໂອ້ຍ ໂອ້ຍ ແຕ່ວ່າມັນຂຸດ ມັນຊິບໍ່ອັນວ່າຖືກຮາກໄມ້ບໍ່ເນາະ ເນາະ? ໃບໄມ້ນີ້ບໍ່? ບໍ່ ອັນວ່າຮາກມັນນະ ຂຸດລົງໄປ. ຕັດເອົາ ບໍ່ຍາກເນາະ ຮາກຕົວນັ້ນ. ຕັດເອົາ. ໄດ້ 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 ນີ້ເດ້ເນາະ. ອໍ ກົກບັກມີ້ກໍເຢັນຄັກແລ້ວນີ້ ພີ່ນ້ອງເອີຍເນາະ. ໜອງປູໜອງປາເໝາະເລີຍໄດ໋ນີ້ ພີ່ນ້ອງເອີຍ. ໂດຍ. ໂອ້ ຄັກໆໆ ເອົາ ມີແຕ່ຂຸດລົງຄວາມເລິກກະສ່ຳກັບຂອງນ້ອງງາມເພິ່ນນັ້ນແຫຼະເດີອ້າຍເດີ. ໂດຍ. ຂຸດໄວ້ຖ້າໂລດ. ໂດຍ. ເນາະ. ດຽວແມ່ເພິ່ນຊິເຮັດໃຫ້ເນາະ. ໂດຍ. ບໍ່ໃຫ້ນ້ອຍອົກນ້ອຍໃຈກັນວ່າຊັ້ນ. ຜູ້ໃດສະໝັກໃຈຢາກເຮັດໜອງປາເນາະ ໃຫ້ເພິ່ນຂຸດຖ້າເດີ. ໂດຍ. ບອກເບິດທຸກຄົນເດີ ຄຳວ່າຜູ້ໃດຢາກເຮັດເນາະ. ແຕ່ວ່າກ່ອນອື່ນນີ້ຕ້ອງເບິ່ງນ້ອງງາມເພິ່ນກ່ອນ. ໂດຍ. ວ່າຊ່າງເພິ່ນ ໃຫ້ຊ່າງເພິ່ນມາສາບໃໝ່. ໂດຍ. ເພາະວ່ານ້ຳມັນບໍ່ຢູ່. ເພິ່ນສາບບາງໂພດ. ໂດຍໆ ເນາະ ເຂົາວ່າເຂົາສາບບາງໂພດ. ໂບກຫັ້ນມັນບາງ ເຮົາເບິ່ງນະ ເຂົາໂບກ. ເຮົາກໍເບິ່ງນຳ ຫາກ ໂອ້ ເຂົາວ່າແບບນີ້ນ້ຳມັນຮົ່ວນະ. ເບິ່ງກັນໃສ່ນ້ຳນີ້ບໍ່ເຫັນເລີຍ. ແມ່ນ ກໍເລີຍຊິໃຫ້ເພິ່ນມາແປງໃໝ່. ໂດຍໆ. ປະມານມື້ອື່ນເນາະ ມື້ອື່ນ ບໍ່ແມ່ນມື້ອື່ນ ກໍມື້ຮືນີ້ແຫຼະ ເພິ່ນຊິມາເຮັດເນາະ ຊິເຮັດອັນຫ້ອງນ້ຳເຈົ້າກ່ອນ. ໂດຍໆ ພີ່ນ້ອງເອີຍ. ກ່ອນອື່ນນີ້ກໍນັ້ນແຫຼະ ມື້ອື່ນກໍເຄຍໝ່ອງອັນວ່າດິນໄວ້ຖ້າເດີ ຢູ່ໝ່ອງອັນໜ້າເຮືອນຕົວນັ້ນກໍໄດ້. ດິນ ໃຫ້ເພິ່ນຖອຍກົ້ນມານີ້ໂລດເນາະ. ໂອ້ ນີ້ໆ ໂອເຄ ໂອເຄ. ເຊື່ອຄັນດອກ. ນີ້ແຫຼະ ໂອ້ຍ ພໍດີເລີຍຊັ້ນເນາະ. ນີ້ຖອຍກົ້ນລົດໃຫ້ມາຖອກນີ້ເລີຍ. ມັນຈັ່ງບໍ່ໄດ້ຂົນດິນໄປໄກ. ນີ້ກໍອອກແລ້ວ ເຊື່ອນີ້ຊິຍາກຊາບຍັງ. ໂອເຄ ງາມໆ ພີ່ນ້ອງເອີຍເນາະ. ເອົ້າ ອັນອ້າຍຊື່ຫຍັງກໍ? ເກືອງ. ອ້າຍອາເກືອງ. ໂດຍ. ເນາະ ອາເກືອງ ແຕ່ວ່າເອີ້ນເພິ່ນອ້າຍອັນຜົມຫງອກ. ໂດຍໆ ຜົມຫງອກກໍໄດ້. ບໍ່ເປັນຫຍັງເນາະອ້າຍເນາະ. ໂດຍໆ ໂອເຄ ມີແຕ່ລໍຖ້າເດີຊັ້ນເດີ. ໂດຍ. ມື້ອື່ນນີ້ແຫຼະ ມື້ນີ້ເພິ່ນ ເຈົ້າຂອງອັນດິນເພິ່ນເນາະ ດິນແຮ່ ດິນບລັອກ ດິນຊາຍ ດິນປູນນະ ບ້ານເພິ່ນມີບຸນມື້ນີ້. ໂອ້ ບຸນບັ້ງໄຟ. ເພິ່ນກໍເລີຍອັນບໍ່ໄດ້ມາສົ່ງເນາະ ເພິ່ນຄາບຸນຢູ່ວ່າຊັ້ນ. ບໍ່ມີຄົນງານ. ເອົາ ໄດ້ຢູ່ດອກເນາະ ພີ່ນ້ອງເນາະ ມາລຸ້ນເບິ່ງນຳກັນເນາະ. ການເຮັດຫ້ອງນ້ຳອ້າຍຫົວຫງອກເພິ່ນເນາະ. ອ້າຍອາເກືອງ ພີ່ນ້ອງເອີຍເນາະ. ເປັນຫົວໜ້າໜ່ວຍຢູ່ນີ້ເນາະອ້າຍເນາະ. ໂດຍ. ອໍ ຟ້າລົມຝົນຕົກຢູ່ທາງນັ້ນກໍໄດ້ ພີ່ນ້ອງເອີຍເນາະ. ຄືຫຶ້ງຕຶ້ງຕັ້ງຢູ່. ນີ້ເພິ່ນເບິ່ງເຮືອແຮ່ຫັ້ນຊາຍ ຫັ້ນຈັກເທນີ້ເພິ່ນ. ໂອ້ຍ ຍັງເອົາຫ້ອງນ້ຳກ່ອນເນາະ. ເອົາຫ້ອງນ້ຳຫ້ອງໃນກ່ອນ ແລ້ວກ່ອນ. ເອົາ ຈັ່ງຊັ້ນດຽວລໍເດີອ້າຍເດີເນາະ. ເອົາ ສະບາຍດີພີ່ນ້ອງເອີຍເນາະ. ເອີຍ ແລະຂຸດອັນນັ້ນຖ້າເດີ ຂຸດໜອງປູໜອງປາຖ້າພີ່ນ້ອງເອີຍ. ໂອ້ ເຮືອນລາວກ້ຽງກວຍເດ້ພີ່ນ້ອງເອີຍ ນີ້ເນາະ ສະອາດສະອ້າງ. ປາດໂທ້ ແມງວັນແມງໝີ່ກໍບໍ່ຕອມແລ້ວນີ້ພີ່ນ້ອງເອີຍເນາະ. ຈຳຕັງຢູ່ເນາະ ຂີ້ເຫຍື້ອຂີ້ຕອງໃບໜຶ່ງກໍບໍ່ມີ. ພີ່ນ້ອງເອີຍເນາະ ອ່ະເນາະ ກະມາອັບເດດເບິ່ງນ້ອງອັນນີ້ກ່ອນພີ່ນ້ອງເອີຍ ມາໂອ້ມາລົມເບິ່ງກ່ອນເນາະ. ທາງແມ່ເພິ່ນວ່າຢາກໃຫ້ຄຸຍໃຫ້ລະອຽດວ່າຊັ້ນຊະເນາະ ວ່າຊິໄປຕໍ່ ຫຼືວ່າຊິພໍສ່ຳນີ້ວ່າຊັ້ນເທື່ອພີ່ນ້ອງເອີຍ. ໄປຫຼິ້ນກິນຊົມນຳໝູ່. ໂອ້ ໄປຫຼິ້ນນຳໝູ່ກໍໄດ້ແຫຼະດຽວນີ້ເນາະ. ໂອ້ ຜູ້ພີ່ນ້ອງ ແມ່ເພິ່ນອອກມາເລີຍເນາະ. ຄວາມເຈັບຄວາມປວດນີ້ບໍ່ໄດ້ມີ ແຕ່ວ່າຍ່າງບໍ່ໄດ້ຊື່ໆເນາະ. ເຮໆໆ ພີ່ນ້ອງເອີຍເນາະ. ໂອ້ ຕ້ອງເຮັດຕຽງນັ່ງໃຫ້ເພິ່ນແດ່ນີ້ ມັນໃຫ້ຢ່ອນແຂ້ງຢ່ອນຫຍັງໄດ້ແດ່ພີ່ນ້ອງເອີຍເນາະ. ເອົາ ຂຶ້ນ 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 ລະວັງຕົກເດ້ນີ້ພີ່ນ້ອງເອີຍເນາະ. ເນາະ ຂໍອະນຸຍາດຂຶ້ນອັນເຮືອນເທິງຊານນີ້ເດີເນາະ. ອຶບ ໂອ້ ມືດມື້ນີ້ເນາະ ມືດເນາະ ມືດເນາະ ມືດມົວມື້ນີ້. ໄຕ້ໄຟເບິ່ງຢູ່ອ້າຍ ວ່າມືດຝົນມື້ນີ້ພີ່ນ້ອງເອີຍ. ປຶບ ຈຶກຈັກ ເນາະ ປຶບ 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 ເດ້ ໂອ້ຍ ເກືອບປົກກະຕິໄດ້ແລ້ວເດ້ນີ້ເນາະ. ເອົ້າ ສະບາຍດີປ້າລຸງແດ່. ສະບາຍດີພໍ່ຄຳ. ສະບາຍດີ. ໂອ້ ນັ່ງດີໆ ນັ່ງງາມໆ. ນັ່ງຕະກູຕະກູ ຕະກູຕະກູ ອໍ ໄປໂກດ ໃສຜູ້ໜຶ່ງຄືບໍ່ເຫັນເນາະ? ອັນນັ້ນນີ້ ຢູ່ເຮືອນ. ບໍ່ຄ່ອຍຢູ່ເຮືອນເພິ່ນຜູ້ນັ້ນເນາະ. ພີ່ນ້ອງເອີຍເນາະ. ກົບ ກົບ. ເປັນຈັ່ງໃດຫຳມື້ນີ້? ນະ ບາດນີ້ນະ. ເປັນຈັ່ງໃດ ເຈັບບໍ່? ບໍ່ໄດ້ເຈັບເນາະ. ໂດຍ. ໂອ້ ແຕ່ວ່າມັນ ອັນຫົວເຂົ່າທີ່ວ່າມັນ ໄຂ່ມັນຫຍັງກໍຄືແວບລົງເນາະ. ແຕ່ວ່າມັນຍ່າງບໍ່ໄດ້ ໄປບໍ່ໄດ້. ຢືນຂຶ້ນຂ້າງໜຶ່ງ ຂາໜຶ່ງໄດ້ບໍ່? ແມ່ ມາກະຕະວັນເຈົ້າເຕະ ມັນຕິ ມັນກະເຕະ. ບໍ່ໄດ້ບໍ່? ເຕະ ອັນແມ່ມັນອ່ອນແລ້ວ ມັນອ່ອນ ໂຕນີ້ບໍ່ເຄິ່ງຫາ. ອັນນັ້ນ ມັນຕ້ອງຮຽນຢືນນຳເດ້ ເດີ ໃຫ້ນ້ອງເພິ່ນຈັບໄມ້ໄປນີ້ ແລ້ວກໍຄ່ອຍລຸກເອງນຳເດີ. ບໍ່ຍ່າງເອງຈັກເທື່ອ ຍ່າງບໍ່ໄດ້ເລີຍເດ້ ຫຳເອີຍ ເດີ ເນາະ ເຂົ້າໃຈອັນອ້າຍ ອັນລາວບ່າວບອກບໍ່? ນີ້ ເວລາອັນຊິລຸກນີ້ ໃຫ້ເຈົ້າຈັບໄມ້ນີ້ ຈັບຊິ ແລ້ວກໍໃຫ້ພະຍຸງຕົວເອງຂຶ້ນນຳ. ເບື້ອງນີ້ບໍ່ໃຊ້ກໍໄດ້ ເບື້ອງເຈັບ ໃຫ້ຢືນຂາໜຶ່ງນີ້ນະ. ທຳງານເບື້ອງບໍ່ໄດ້ເຈັບນີ້ນະ. ແມ່ນ ເຈົ້າບໍ່ທຳງານມັນຈັກເທື່ອແລ້ວ ມັນເປັນເປ້ຍເລີຍເດ້ນີ້ເນາະ ຍ່າງບໍ່ໄດ້ເດ້ຫຳເອີຍ. ໄດ້ບໍ່? ໄດ້ ເບື້ອງເດ້. ຢືນໄດ້ເນາະ. ໄດ້. ເພາະວ່າເຮົາ ວ່າລົງນີ້ບໍ່ໄດ້. ຢ່າມັນເບື້ອງນີ້ ເຮົາຂໍໃຫ້ເຮົາລຸກຕົວນັ້ນໄດ້ກ່ອນເນາະ. ເພາະວ່າຕົວນີ້ນັ້ນ ເຮົາເອົາໄມ້ມາຄ້ຳເອົາກໍໄດ້ ຄ້ຳຂີ້ແຮ່ນີ້. ເຫັນບໍ່ ໄມ້ຄືເພິ່ນນັ້ນເນາະ. ເປີດພັດລົມໃຫ້ແດ່ຄັບ. ຈັກຄວາມແທ້ໝໍນ້ອຍເຮີ້ຍເນາະ. ເນາະ ເອົ້າ ຊື້ໝາກໄມ້ມາຝາກມື້ນີ້ ນີ້ໝາກກ້ຽງ ໝາກອັນນີ້ເນາະ. ເອົ້າ ຂອບໃຈຢູ່ ຂອບໃຈ. ໂອ້ຍ ໝໍນີ້ເນາະ. ປັນກັນກິນເດີ ແຕ່ວ່າຊື້ແນວມາບຳລຸງພີ່ນ້ອງ ໃຫ້ນ້ອງເພິ່ນກິນສົ້ມກິນຫວານເນາະ ໃຫ້ແຂງແຮງກ່ອນເນາະ ພີ່ນ້ອງເນາະ. ຢາກໄປຫຼິ້ນນຳເຂົາ ເຫັນເຂົາຫຼິ້ນຢູ່ພຸ້ນ ຢາກໄປ. ຮ້ອງເອົາໄປພຸ້ນ. ໂອ້ຍ ເອົາໂດຍລວມເນາະ ພີ່ນ້ອງເນາະ ໂດຍລວມເນາະ ອັບເດດອາການນ້ອງເພິ່ນໂດຍລວມ ກະຖືວ່າແຂງແຮງດີ ເສຍແຕ່ຢ່າງດຽວເນາະ ຄືຍ່າງບໍ່ໄດ້ຊື່ໆ ພີ່ນ້ອງເອີຍເນາະ. ແລະ ລ່າສຸດນີ້ເນາະ ທາງແມ່ເນາະ ທາງແມ່ຜູ້ທີ່ຊ່ອຍເຈົ້ານີ້ແຫຼະ ພີ່ນ້ອງເນາະ ເພິ່ນໄດ້ໂທມາຫາບ່າວຈັນອີກເນາະ ຢາກໃຫ້ເຂົ້າມາຫາຊຸມເຈົ້າອີກ ພີ່ນ້ອງເອີຍເນາະ ຢາກໃຫ້ລົມໃຫ້ມັນ ຊັດເຈນໃຫ້ຮູ້ເລື່ອງເນາະ. ວ່າຊິໄປຮັກສາບໍ່ ຫຼືວ່າຊິພໍບໍ່ຫັ້ນນະ ກໍຢາກໃຫ້ຮູ້ວ່າຊັ້ນພີ່ນ້ອງເອີຍ. ແຕ່ວ່າປ້າລຸງເພິ່ນນີ້ ຫຼາຍຄົນນີ້ຢາກໃຫ້ໄປເນາະ. ໂດຍ ໂດຍ. ຢາກໃຫ້ໄປໃຫ້ມັນສຸດວ່າຊັ້ນຊະ. ໂດຍ ໂດຍ. ແຕ່ວ່າກ່ອນອື່ນກໍຕ້ອງຂຶ້ນຢູ່ກັບເຈົ້ານີ້ແຫຼະເນາະ. ເພາະວ່າທາງບ່າວຈັນກັບທີມງານເນາະ ກະເຮັດຕາມຈຸດປະສົງຂອງຊຸມເຈົ້ານຳເນາະ. ໂດຍ ໂດຍ. ບໍ່ແມ່ນວ່າຢາກຊ່ອຍແລ້ວກໍຢາກ ມີແຕ່ຢາກພາໄປຢ່າງດຽວກໍບໍ່ໄດ້ພີ່ນ້ອງເອີຍ. ໂດຍ ຕ້ອງຖາມຄວາມສະໝັກໃຈກ່ອນເນາະ. ໂດຍ ຢ້ານວ່າພາໄປແລ້ວນ້ອງເພິ່ນເຈັບເປັນຫຍັງມາເພີ່ມ ແລ້ວຊິວ່າກັນອີກຫັ້ນນະເນາະ. ແລ້ວກໍຢາກຖາມທັງເອື້ອຍ ແລະ ອ້າຍເນາະ ມື້ນີ້ເນາະ ໃຫ້ຊັດເຈນວ່າຍັງຊິຍິນດີໃຫ້ພາໄປຮັກສາຢູ່ບໍ່ ຫຼືວ່າຊິພໍແລ້ວອ້າຍເນາະ? ຍັງຍິນດີແບບຮັກສາໃຫ້ໄປຕໍ່ອີກ. ເນາະ ໃຫ້ສຸຂະພາບເພິ່ນນີ້ໃຫ້ມັນ ໃຫ້ອັນນ່າ ໃຫ້ພາ ໃຫ້ຫຍັງ ໃຫ້ຮັກສາເບິ່ງກ່ອນເນາະ. ໂດຍ ໂດຍ. ນັ້ນແຫຼະ ແມ່ເພິ່ນວ່າຢາກອັນຮູ້ແບບນີ້ແຫຼະເນາະ ວ່າຖາມພໍ່ເພິ່ນໃຫ້ຄັກໆກ່ອນເດີວ່າຊັ້ນ. ຊິໃຫ້ພາໄປບໍ່ ຫຼືວ່າຊິໃຫ້ພໍແລ້ວເນາະ ກໍຢາກຮູ້ເນາະ. ສະຫຼຸບກະເຕັມໃຈໃຫ້ພາໄປຄືເກົ່າຢູ່ເນາະ. ໂດຍ ໂດຍ. ດຽວນີ້ ໂອ້ ມີກຳລັງໃຈໃຫ້ໄປ ບັດນີ້ມັນບໍ່ໂອຍອາຍແລ້ວນີ້. ຂະໜາດວ່າດຽວນີ້ເຂົາ ຖ້າເຮົາຄິດວ່າຢູ່ໄທກໍໄດ້ແລ້ວ ເຂົາເຮັດໄດ້ແລ້ວ. ເຂົາບໍ່ອ້າງດອກ ເມືອງໄທກໍເຮັດໄດ້ຢູ່. ທາງ ມີແຮງແລ້ວ ລູກກິນເຂົ້າຫຼາຍແລ້ວດຽວນີ້. ມື້ໜຶ່ງສອງສາມເທື່ອນັ້ນນະ ວ່າ ໂອ້ ດີ ແຕ່ກີ້ເດ້ ຈົນຢູ່ຄຸກ ກິນເຂົ້າກ່ອນນອນ. ກາງຄືນກໍກິນເຂົ້າ ກິນເຂົ້ານອນຫຼັບສະບາຍ ບໍ່ໄດ້ແອວຄືແຕ່ກີ້ເນາະ. ໂດຍ. ເພາະວ່າຮ່າງກາຍຖືວ່າມີສານອາຫານແທ້ພີ່ນ້ອງເອີຍ ເພາະວ່າເພິ່ນເຕີມເລືອດໃສ່ມື້ນັ້ນ ແລ້ວກໍ ໂດຍ ໂດຍ ເຮັດໃຫ້ນ້ອງເພິ່ນຖືວ່າຟື້ນຟູ ເພາະວ່າເດັກນ້ອຍເນາະ ມີພູມຕ້ານທານສູງ ມັນກໍພັດທະນາ ປິ່ນປົວຕົວເອງໄປນຳວ່າຊັ້ນຊະເນາະ. ເອົາ ມີແຕ່ແນວນັ້ນແຫຼະຊະພີ່ນ້ອງເອີຍເນາະ. ທາງບ່າວຊຽງເພິ່ນເຂົ້າມາຫາຢູ່ບໍ່? ຫາຢູ່. ເພິ່ນໂອ້ເພິ່ນລົມວ່າແນວໃດ? ພວກຜົມກໍແນວຖາມກັນໄປກັນມານີ້ ຖາມຄືອ້າຍກັບເມຍນີ້ແຫຼະວ່າ ຄວາມພໍໃຈບໍ່ ຊິໄປຕໍ່ບໍ່ ຫຼືແນວໃດ? ພໍໃຈ ເນາະ ຢາກໄປຕໍ່ນັ້ນແຫຼະເນາະ ຢາກໃຫ້ບັກຫຼ້າເພິ່ນຍ່າງໄດ້ເນາະ ໄດ້ ໄປໄດ້ວ່າຊະ. ເດີນໃຫ້ໄປສຸດ. ນັ້ນແຫຼະຊະພີ່ນ້ອງເອີຍເນາະ ຄຳວ່ານັ້ນກະຊິຖາມທາງບ່າວບຸນກັບບ່າວຊຽງເພິ່ນເນາະ. ທາງບ່າວຈັນກໍໄດ້ລົມກັນແລ້ວກ່ອນຊິເຂົ້າມານີ້ ທາງບ່າວຊຽງເພິ່ນກະຄຳວ່າໄປເນາະ ພີ່ນ້ອງເນາະ ທາງບ່າວຊຽງເພິ່ນກະຊິມອບໝາຍໃຫ້ທາງບ່າວຈັນວ່າຊັ້ນເນາະ ເປັນຄົນນຳພາໄປ ໂດຍ ນະ. ກະທາງບ່າວຈັນກະ ເອົ້າ ພີ່ນ້ອງເອີຍເນາະ ກະເຫັນບັກຫຼ້ານ້ອຍເພິ່ນກະຍັງມີອະນາຄົດເນາະ ໂດຍ ໂດຍ ຍັງມີໂອກາດທີ່ຈະເຫັນໂລກໄດ້ຍາວນານກວ່ານີ້ແດ່ວ່າຊັ້ນຊະ ພີ່ນ້ອງເອີຍເນາະ. ກະຄິດວ່າຊິອາສາພາໄປຫັ້ນແຫຼະ ໂດຍ ເນາະ. ທີມງານມອບໃຫ້ກະຊິໄດ້ ແນວໃດກະໃຫ້ເບົາປະແຫຼະ ຢູ່ເມືອງໄທ ຢ້ານວ່າເຮົາບໍ່ເປັນ ນີ້ແນວນັ້ນແຫຼະ. ຍັງງ່າຍຢູ່ໄທເຮົານັ້ນ ງ່າຍຢູ່ ແຕ່ ວ່າເວົ້ານີ້ຍັງໂອ້ຍັງລົມກັນງ່າຍ ເພາະວ່າເພິ່ນໃຈດີ ໂດຍ ເນາະ. ຝັ່ງໄທນີ້ມີແຕ່ຄົນໃຈດີ ພະຍາບານ ບໍ່ວ່າຊິແພດໝໍເນາະ ເພິ່ນ ໃຈດີກໍໃຈດີຄືກັນ. ອາດຈະວ່າຢ້ານນ້ອງໄປຖິ້ມຢູ່ ເນາະ ບໍ່ຖິ້ມດອກພີ່ນ້ອງເອີຍເນາະ. ກະຄຳນັ້ນກະມີແຕ່ນັ້ນແຫຼະ ໝົດມື້ບ່າວຈັນກັບບ້ານເມືອ ນີ້ ບ່າວຈັນຊິຢູ່ອີກປະມານມື້ສອງມື້ ໂດຍ ມື້ຊິກັບເມືອນີ້ ບ່າວຈັນຊິມາແວະຮັບເອົາເຈົ້າສອງຄົນຄືເກົ່າ ໂດຍ ໂດຍ ກັບເມືອນຳເລີຍ ໂດຍ ໂດຍ ເນາະ ໂດຍ ໂດຍ ກັບເມືອນີ້ ບ່າວຈັນຄິດວ່າເມືອເພື່ອຮອດນີ້ຄ່ຳ ໂດຍ ແລ້ວບ່າວຈັນຊິເຊົ່າຫ້ອງເຊົ່າໃຫ້ນອນຢູ່ໃກ້ບ້ານບ່າວຈັນຫັ້ນ ໂດຍ ໂດຍ ເນາະ ເປັນບ້ານເຊົ່າ ອັນຫ້ອງເຊົ່າໃຫ້ນອນກັບລູກສອງຄົນຢູ່ຖ້າ ໂດຍ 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 ແລ້ວບ່າວຈັນຊິເຂົ້າໄປບ້ານ ຕື່ນມາແລ້ວບ່າວຈັນຊິອອກມາຮັບເອົາ ໂດຍ ໂດຍ ເນາະ ມາຮັບເອົາສອງຄົນຊຸມເຈົ້າ ແລ້ວຂ້າມໄປຝັ່ງໄທບາດນີ້ ໂດຍ ໂດຍ ກະວ່າຄືຊິບໍ່ໄດ້ນອນດອກ ໂດຍ ຝັ່ງໄທນະ ແພດໝໍເພິ່ນບໍ່ໃຫ້ນອນດອກພີ່ນ້ອງເອີຍ. ໄປຮອບແລກນີ້ ບ່າວຈັນ ຕາມທີ່ປະສົບການເຄີຍໄປມານີ້ ເພິ່ນຊິ ກວດກ່ອນເນາະ ກວດກ່ອນ ກວດເຊັກມາຫຍັງ ກວດເຊັກເອັກໂກເບິ່ງກ່ອນ ແລ້ວເພິ່ນຊິໃຫ້ກັບເນາະ ຊິໃຫ້ກັບມາ. ແລະເພິ່ນຊິນັດນະ ຄຳວ່າມື້ວ່າຊິຜ່າຕົງຜ່າຕັດ ມີງົບມີຫຍັງພຽງພໍ ແລ້ວກະໜ້າຊິເປັນຮອບໜ້າພຸ້ນແຫຼະ. ໂດຍ ຮອບໜ້າ ຫຼືວ່າຮອບຮືພຸ້ນແຫຼະ ເພິ່ນຈັ່ງຊິທຳການຜ່າຕັດນະ. ແຕ່ວ່າທາງແມ່ວັນ ສຸທິເພັດເພິ່ນນີ້ ພີ່ນ້ອງເອີຍເນາະ ກໍຢາກໃຫ້ພາໄປ ໂດຍ ຢາກໃຫ້ເພິ່ນຕວດເບິ່ງວ່າມັນຊິຄືກັນກັບອັນນ່າ ໝໍຫວຽດທາງປະເທດຫວຽດນາມເວົ້າບໍ່ເນາະ ໂດຍ ວ່າເພິ່ນມີເຊື້ອໃນກະແສເລືອດນະ ຮຸນແຮງ ປິ່ນປົວໃຫ້ບໍ່ໄດ້ ຈົນໄດ້ພາກັບມານີ້ວ່າຊັ້ນ ພີ່ນ້ອງເອີຍເນາະ. ຢາກໃຫ້ມັນສຸດເພິ່ນວ່າເນາະ ໂດຍໆ ຢາກໃຫ້ພາໄປ ເພິ່ນຊິເວົ້າຄືກັນຢູ່ບໍ່ວ່າຊັ້ນ ຄືກັບໝໍຫວຽດຢູ່ບໍ່ເນາະ ໂດຍ. ນັ້ນແຫຼະ ກຳນັ້ນກະວ່າຈັນນີ້ແຫຼະຊິອາສາພາໄປເດີ ໂດຍໆ ເນາະ. ໄປກະຄືຊິບໍ່ຫຍຸ້ງຍາກດອກ ເພາະວ່ານ້ອງເພິ່ນກະບໍ່ໄດ້ເຈັບເນາະ ໂດຍ. ບໍ່ຕ້ອງໃຫ້ລົດແພດລົດໝໍພາໄປກໍໄດ້ ໂດຍ ມີແຕ່ນັ່ງຢ່ອນແຂ້ງນັ່ງໄດ້ເນາະ ໂດຍ ໄດ້ ນັ່ງເບາະຫຼັງຢ່ອນແຂ້ງນອນໄປ ໂດຍ ໂດຍ. ໄປເນາະຫຳເນາະ ໄປເນາະ ໂດຍ. ໄປເຮີ້ຍເນາະ ວ່າ ໂອ້ຍ ຢາກຍ່າງໄດ້ ໃຫຍ່ມານີ້ ໂອ້ຍ ຜູ້ສາວບໍ່ມັກເດ້ເຮີ້ຍ ວ່າ ໃຫຍ່ນີ້ໄປຮຽນຢູ່ເຊໂປນນີ້ ນ້ອຍເນາະ ໃຫ້ໄປຮຽນ ໃຫ້ຢູ່ພຸ້ນ ໃຫ້ມັນຮູ້ໜັງສື ມັນຍາກ ບໍ່ເປັນໜັງສື ເນາະ ມັນບໍ່ສະຫຼາດ. ກິນເຂົ້າເນາະ ກິນເຂົ້າໃຫ້ຫຼາຍ ນອນໃຫ້ພຽງໃຫ້ພໍເດີຫຳເດີ ໂດຍ. ກິນເຂົ້າກິນນ້ຳ ມາມື້ນີ້ໜ້າເພິ່ນບໍ່ໄດ້ເບັງແລ້ວເນາະ ໂດຍ. ມື້ນັ້ນເບັງ ໜ້າເບັງມື້ນັ້ນພີ່ນ້ອງ ໄດ້ແລ້ວ. ອ່ະ ຊັ້ນເນາະ ຢາກກິນເຂົ້າ ມັນສະບາຍແລ້ວ ແຕ່ຄືແຕ່ກີ້ເດ້. ກະມາໂອ້ລົມໃຫ້ມັນຊັດເຈນນັ້ນແຫຼະພີ່ນ້ອງເອີຍເນາະ. ກະວ່າທາງບ່າວຊຽງເພິ່ນຊິມອບໝາຍໃຫ້ ກະມີແຕ່ເພິ່ນຊິມອບເງິນທີ່ຢູ່ນຳເພິ່ນຫັ້ນໃຫ້ເນາະ. ທາງບ່າວບຸນບ້ານປ່ານີ້ກະບອກແລ້ວ ເພິ່ນກະວ່າມີແຕ່ວ່າໃຫ້ບ່າວຈັນໄປເນາະ. ໂດຍ ໂດຍ. ທາງບ່າວຊຽງກະຍັງວ່າ 50 50 ຢູ່ພີ່ນ້ອງເນາະ. ດຽວຊິລົມນຳກັນຕື່ມອີກ ຄຳຈັ່ງຊັ້ນກະຊິໄປຜູ້ດຽວນີ້ແຫຼະ ໄດ້ຢູ່ດອກ ໂດຍ ເນາະ. ເຄີຍຂ້າມເລື້ອຍຢູ່ ລົດບ່າວຈັນເອງກໍຂ້າມຝັ່ງໄທໄດ້ເນາະ. ໂດຍ ໄປນຳກັນດຸຍເນາະ. ໂດຍ ໄດ້ຊ່ວຍນ້ອງເພິ່ນແຫຼະພີ່ນ້ອງເອີຍ. ເອົາ ຈັ່ງຊັ້ນກໍມີແຕ່ຕາມນັ້ນແຫຼະເນາະ. ໂດຍ. ແຕ່ສຳມະນຸງມະໂນບໍ່ມີເນາະ ເຈົ້າເນາະ. ມີແຕ່ໃບນັ້ນຄືເກົ່າ. ມີໄດ້ໃບຄືເກົ່າແຫຼະ. ໄດ້ເອົາໃບຢັ້ງຢືນຈາກນາຍບ້ານຫັ້ນກໍໄດ້ແຫຼະ. ໂດຍ. ເນາະ ເພາະວ່າກັບເຄສເປັນເຄສອັນລະກໍລະນີແບບຄົນປ່ວຍນຳແດ່. ໂດຍ. ເນາະ ກໍຊິໄປຂໍໃບຂາວ ແມ່ນ ນຳດ່ານເພິ່ນຫັ້ນເນາະ. ແລ້ວກໍໃຫ້ແນບເປັນຄູ່ຕິດກັນຫັ້ນ ພີ່ນ້ອງເອີຍ. ໜ້າຊິໄດ້ຢູ່ເນາະ. ເພາະວ່າໃນກໍລະນີເປັນເຄສພິເສດເນາະ ຄົນປ່ວຍນີ້ ທາງເຈົ້າໜ້າທີ່ເພິ່ນກະໃຈດີຢູ່ດອກເນາະ. ຊາໄປແຕ່ເກົ່າເພິ່ນກະອຳນວຍຄວາມສະດວກໃຫ້ເນາະ. ເພິ່ນກະບໍ່ໄດ້ຊັກຖາມຫຍັງຫຼາຍເນາະ. ເອີຍ ອ່ະ ຈ້າ ພີ່ນ້ອງເອີຍ ມີແຕ່ຕາມນັ້ນເນາະອ້າຍເນາະ. ໂດຍ ໂດຍ. ຈັ່ງຊັ້ນດຽວບາດມື້ເມືອຊິເຂົ້າມາຫາໃໝ່ອີກເດີ. ໂດຍ ໂດຍ. ດຽວຊິໄປແລກເງິນແລກຫຍັງໂຮມ ໂດຍ ໂດຍ ທຶນໄປໄວ້ພີ່ນ້ອງເອີຍເນາະ. ທາງແມ່ເພິ່ນກະພ້ອມທີ່ຈະຮັກສາ ໂດຍ ໂດຍ ນ້ອງເພິ່ນ. ໂດຍ. ຖ້າມີຄ່າໃຊ້ຈົງໃຊ້ຈ່າຍເພີ່ມເຕີມອີກ ໂດຍ ແມ່ເພິ່ນກະຊິຊ່ອຍໄປເລື້ອຍໆ ວ່າຊັ້ນພີ່ນ້ອງເອີຍເນາະ. ໃຫ້ພຽງໃຫ້ພໍຫັ້ນແຫຼະ ເພາະວ່າເຫັນບັກຫຼ້ານ້ອຍເພິ່ນແລ້ວກະອີ່ຕົນວ່າຊັ້ນພີ່ນ້ອງເອີຍເນາະ. ບໍ່ຢາກໃຫ້ຖິ້ມປະໄປແບບນີ້ເນາະ. ຍັງມີອະນາຄົດເຫັນໂລກໄດ້ໄກກວ່ານີ້ເດ້ວ່າຊັ້ນພີ່ນ້ອງເອີຍເນາະ. ອ່ະ ຈັ່ງໃດກໍເປັນບຸນຂອງທາງບັກຫຼ້າເພິ່ນເນາະ. ໂດຍ ນ້ອງນ້ຳເຜິ້ງເນາະ ແລ້ວກໍອ້າຍອາເກິງພີ່ນ້ອງເອີຍ ແລ້ວກໍເອື້ອຍ ຊຳ ເອື້ອຍຊຳ. ໂດຍ. ເອື້ອຍຊຳເນາະ. ໂດຍ ເອື້ອຍຊຳ ຊຳ ຂາຍຂອງຊຳ. ເອົາຊັ້ນເນາະ. ໄປຊັ້ນເນາະ. ຈັ່ງຊັ້ນດຽວເອົານີ້ບ່າວຈັນໄປປະກ່ອນ ມື້ໜ້າຊິເຂົ້າມາຫາໃໝ່ອີກ. ສະບາຍດີບັກຫຼ້າເນາະ. ເນາະ ສະບາຍດີ ສະບາຍດີເນາະ. ຂອບໃຈແມ່ເພິ່ນຫຼາຍໆເນາະ. ເອົາ ກິນອັນນ່າ ໝາກໄມ້ເດີ ຫຳເດີ. ດຽວລະບ່າວມາຫາໃໝ່ອີກເນາະ. ໂອເຄ ທາງອ້າຍເພິ່ນກະໄດ້ໂອ້ລົມຊັດເຈນພີ່ນ້ອງເອີຍເນາະ. ເຕັມໃຈໃຫ້ຮັກສາລູກຕໍ່ເນາະ ເພາະວ່າກະຢາກໃຫ້ມັນຊ່ວງມັນເຊົາຫັ້ນແຫຼະວ່າຊັ້ນພີ່ນ້ອງເນາະ. ເຖິງຈະຍ່າງບໍ່ຄືເກົ່າ ແຕ່ກະບໍ່ໃຫ້ມັນຂັດມັນເຄືອງ ບໍ່ໃຫ້ມັນເຈັບແບບນີ້ຫັ້ນແຫຼະວ່າຊັ້ນຊະເນາະ. ກະ ໂອ້ຍ ແມ່ວັນເພິ່ນກະຊັບພອດເນາະ ເຕັມທີ່ວ່າຊັ້ນພີ່ນ້ອງເອີຍເນາະ. ກະເງິນຕອນນີ້ກະລວບລວມເນາະ ກະປະມານເກືອບ 20,000 ກວ່າບາດເນາະ ຕອນນີ້ນະ ມີງົບຢູ່ ທັງງົບ ທັງຂອງບ່າວຊຽງ ທັງງົບຕົວເກົ່າ ກະທາງແມ່ເພິ່ນກະຊິເບິ່ງໄປເລື້ອຍໆ ວ່າຊັ້ນຊະເນາະ. ກະເອົາ ຕິດຕາມເບິ່ງແລ້ວກັນ ເຄສນີ້ພີ່ນ້ອງເອີຍເນາະ ຊິເປັນຈັ່ງໃດເນາະ ຊິປິ່ນປົວໄດ້ບໍ່ເນາະ ມີການຜ່າຕົງຜ່າຕັດເກີດຂຶ້ນບໍ່ ຫຼືວ່າຊິໄປພົບພໍ້ແບບໃດ ກະເອົາ ຕິດຕາມເນາະ ພີ່ນ້ອງເນາະ. ຄລິບນີ້ທາງບ່າວຈັນຂໍໂຕກັບກ່ອນອີກແລ້ວພີ່ນ້ອງເອີຍ ມື້ນີ້ເນາະ. ທາງຊ່າງເພິ່ນກໍຍັງບໍ່ທັນໄດ້ມາເຮັດ ເພາະວ່າຍັງບໍ່ມີອຸປະກອນເນາະ ຍັງແຮ່ຊາຍບໍ່ທັນມາ. ຟັງເບິ່ງມື້ອື່ນ ມື້ຮືເນາະ ເຈີກັນ. ບ່າວຈັນກໍຊິຢູ່ນີ້ປະມານອີກສອງສາມມື້ ກໍຊິກັບບ້ານກ່ອນເນາະ ຊິໄດ້ພານ້ອງເພິ່ນກັບບ້ານນຳເລີຍເນາະ. ໄດ້ຊ່ວຍແລ້ວກໍມັນພໍດີກະເທີນໄດ້ພີ່ນ້ອງເອີຍເນາະ ຊິປະນ້ອງເພິ່ນໄວ້ແບບຊີ້ກໍຢ້ານອຳມະພຶກອຳມະພາດເລີຍແຫຼະເນາະ. ຢາກໄປໃຫ້ມັນສຸດວ່າຊັ້ນຊະ. ເອົາ ຕິດຕາມກັບບ່າວຈັນເນາະ ນ້ອງນ້ຳເຜິ້ງ ພີ່ນ້ອງເອີຍ ຊິເປັນແນວໃດຕອນຕໍ່ໄປ EP ໜ້າເຈີກັນເນາະ. ຄລິບນີ້ໄປແລ້ວພີ່ນ້ອງເອີຍ ສະບາຍດີ.